ການລ່ວງໜ້າ. ໃຫ້ນັກຮຽນຄາດເດົາເຫດການ ໃສ່ຄຳຖາມ ເຫດການລ່ວງໜ້າເນາະ ເກັ່ງຫຼາຍ ຕົວຫຼັງມີບໍ່? ຄຳຖາມເພື່ອເລົ່າ ເພື່ອໃຫ້ນັກຮຽນເລົ່າເຫດການຕໍ່ໄປ. ໃສ່ຄຳຖາມເພື່ອໃຫ້ນັກຮຽນເລົ່າເຫດການຕໍ່ໄປ. ເກັ່ງຫຼາຍກັນເນາະ. ຖືວ່າເປັນກິດຈະກຳໜຶ່ງເນາະ ທີ່ມີຄວາມສຳຄັນເນາະ. ສະນັ້ນແຫຼະ ອັນນີ້ເນາະ ເຮົາຈະສືບຕໍ່ກ່ຽວກັບກິດຈະກຳການອ່ານຂອງຄູເນາະ. ສຳລັບກິດຈະກຳການອ່ານຂອງຄູນີ້ເນາະ ກໍຖືວ່າເປັນກິດຈະກຳໜຶ່ງທີ່ສາມາດສົ່ງເສີມໃຫ້ນັກຮຽນ ຫຼືວ່າໃຫ້ຜູ້ຮຽນເນາະ ຮັກໃນການຮຽນ ມັກໃນການຮຽນເນາະ ມັກໃນການອ່ານເນາະ ອ່ານບົດຮຽນ ອ່ານນິທານໄປເນາະ. ສຳລັບໃນນີ້ເນາະ ກ່ອນຊິເຂົ້າສູ່ກິດຈະກຳດັ່ງກ່າວນີ້ເນາະ ຂ້າພະເຈົ້າໃຫ້ເຮົານັ່ງເປັນກຸ່ມເນາະ ນັ່ງເປັນກຸ່ມ ອາດຈະມີປະມານ ຕ້ອງວາງແບບນີ້ ສີ່ຫ້າຄົນແຫຼະເນາະ ອາຈານເນາະ ຖືວ່າໂອເຄເນາະ ກຸ່ມນີ້ເນາະ ກຸ່ມເຮົາປະມານ ກຸ່ມກໍນ້ອຍແຫຼະເນາະ ກຸ່ມເນາະ ໂອເຄ ອາຈານເນາະ. ອັນນີ້ເນາະ ຄັນເປັນກຸ່ມແລ້ວເນາະ ຂ້າພະເຈົ້າຢາກໃຫ້ມີຕາງໜ້າກຸ່ມຜູ້ໜຶ່ງເນາະ ຂໍຜູ້ໜຶ່ງເນາະ ເອົາໃຫ້ເປັນຕາງໜ້າເນາະ ໂອເຄ ອາຈານເນາະ ອາຈານຕາງໜ້າກຸ່ມເນາະ ທຸກຄົນເລີຍເນາະ ໂອເຄເນາະ. ບັດນີ້ສ່ວນທີ່ເຫຼືອເນາະ ສ່ວນທີ່ເຫຼືອນີ້ຊິໃຫ້ເປັນສວມບົດບາດເນາະ ເປັນນັກຮຽນຊັ້ນ ປ.1 ປ.2 ເນາະ ເຮົາຊິນຸ່ງມາແລ້ວອາຈານເນາະ ເຮົາຊິຂຶ້ນມາເຮົາຍັງນ້ອຍແລ້ວບັດນີ້ ກັບມາດຽວອະດີດຂຶ້ນມາເນາະ. ສຳລັບໜ້າທີ່ຂອງຜູ້ຕາງໜ້າກຸ່ມບັນຍາຍເນາະ ໃຫ້ເປັນຜູ້ສັງເກດເນາະ ສັງເກດການວ່າ ຂ້າພະເຈົ້າດຳເນີນກິດຈະກຳນີ້ເປັນຈັ່ງໃດແດ່ເນາະ ເຮົາຢູ່ໃນກ່ອນການອ່ານເນາະ ຂ້າພະເຈົ້າເຮັດຫຍັງແດ່ ໃນເວລາອ່ານເດ້ ເທື່ອທີໜຶ່ງ ຂ້າພະເຈົ້າເຮັດຫຍັງແດ່ເນາະ ຫຼັງການອ່ານເນາະ ຂ້າພະເຈົ້າເຮັດຫຍັງແດ່ ໄປຮອດໃນເວລາອ່ານເທື່ອທີສອງເນາະ ຂ້າພະເຈົ້າເຮັດຫຍັງແດ່ ໃຫ້ບັນທຶກເອົາເນາະ ເປັນຫຍັງກໍໃຫ້ບັນທຶກເອົາເນາະ. ສະນັ້ນແຫຼະ ເຮົາພ້ອມແລ້ວບໍ່ບັດນີ້ ເຂົ້າສູ່ກິດຈະກຳເຮົາ ທຸກຄົນພ້ອມບໍ່? ແລ້ວ ຍັງເນາະ ຍັງເນາະ ຮະ ຍັງເນາະ ໂອເຄ ພ້ອມແລ້ວເນາະ ຄັນພ້ອມແລ້ວເນາະ ກໍເຊີນທາງອາຈານໄປເຂົ້າຫ້ອງອ່ານນຳກັນເນາະ ເນາະ. ແລະ ສຳລັບຜູ້ສັງເກດເນາະ ໃຫ້ຖືເອົາ ທັ່ງເນາະ ໄປນັ່ງບ່ອນທີ່ເໝາະສົມເນາະ ເອົາໝ່ອງໃດກໍໄດ້ເນາະ ທີ່ວ່າເໝາະສົມ ບ່ອນສັງເກດທີ່ສາມາດເຫັນ ຂ້າພະເຈົ້າເຫັນຢູ່ຫຼາຍຄົນເນາະ. ແລ້ວ ເປັນຫຍັງເປັນຫຍັງ ມາສອງຄົນ ໄປເນາະ ເນາະ ເຮົາມີເຈ້ຍ A4 ຢູ່ໃນໜ້າໂຕະເຮົາແລ້ວເນາະ ອາຈານເນາະ. ເຈົ້າ ບາດນີ້ໃຫ້ເຮົານີ້ ໃຫ້ຜູ້ສັງເກດເນາະ ຮ່ວມພາໃນສະມາຊິກໃນກຸ່ມເຮົານີ້ສົນທະນາເນາະ ສົນທະນາກັນວ່າ ຂ້າພະເຈົ້າໄດ້ເຮັດຫຍັງແດ່ໃນກ່ອນອ່ານ ໃນເວລາອ່ານ ຫຼັງການອ່ານ ເວລາອ່ານທີສອງເນາະ ເຂົາເຈົ້າຈະໃຫ້ເວລາຢູ່ປະມານ 5 ນາທີເນາະ ເນາະ ໃຫ້ເວລາຢູ່ 5 ນາທີ ສົນທະນາກັນເນາະ. ການອ່ານດີກັນແດ່ ການອ່ານ ເວລາອ່ານດີເນາະ. ແຖວຂອງເຈົ້າຕົວນີ້ບໍ່ແມ່ນ ອ່ານຂອງຄູທາງ ໂອເຄເນາະ ເຮັດກຸ່ມແລ້ວບໍ່? ຄັນຊັ້ນເຮົາມາເບິ່ງນຳກັນເນາະ ວ່າກ່ອນການອ່ານເນາະ ກ່ອນການອ່ານ ຂ້າພະເຈົ້າໄດ້ເຮັດອີ່ຫຍັງແດ່ເນາະ. ກ່ອນການ ຜູ້ໃດເນາະ ຊິເວົ້າກ່ອນເນາະ. ກ່ອນການອ່ານບໍ່? ແນະນຳໜ້າປົກ. ໂອ້ຍ ເກັ່ງຫຼາຍ ບໍ່ໄດ້ປິດເນາະ ປິດໄວ້. ເອື້ອຍ ເອື້ອຍ ສະເໜີຊື່ຜູ້ແຕ່ງ ສະເໜີຊື່ຜູ້ແຕ່ງ ເນາະ. ໂອ້ ເກັ່ງຫຼາຍເນາະ. ມີບໍ່ເນາະ? ແນະນຳຄຳສັບໃໝ່. ແນະນຳຄຳສັບໃໝ່. ແນະນຳ ບໍ່ເນາະ? ເກັ່ງຫຼາຍແລ້ວເນາະ. ຖາມຮູ້ ຊີວິດປະຈຳວັນ. ຖາມກ່ຽວກັບ ຖາມກ່ຽວກັບ ຮູບໃນໜ້າປົກ. ຖາມກ່ຽວກັບຮູບໃນໜ້າປົກ. ໜ້າທຳອິດ. ທຳອິດກັບໜ້າປົກຕ່າງກັນ. ເກັ່ງຫຼາຍຈ້ະ. ຍັງອີກໜຶ່ງອັນເນາະ. ທີສອງນະ. ໄປເນາະ ເນາະ. ໃຊ້ ໃຊ້ສອງສາມຄຳຖາມເພື່ອເລົ່າເລື່ອງ. ເກັ່ງຫຼາຍຈ້ະ. ຕໍ່ມາເນາະ ຕອນນີ້ຢູ່ໃນເວລາອ່ານເທື່ອທີໜຶ່ງເນາະ. ອ່ານຊ້າໆ ອ່ານຊ້າໆ ມີຢູ່ບໍ່ ອ່ານຊ້າໆເນາະ? ເກັ່ງຫຼາຍຈ້ະ ເກັ່ງຫຼາຍ. ຍັງສອງອັນເນາະ ຍັງສອງຢ່າງເນາະ ໄປເນາະ ເຈົ້າເນາະ. ຕັ້ງຄຳຖາມ ເອົາ ຕັ້ງຄຳຖາມເພື່ອຄາດເດົາ. ຕັ້ງຄຳຖາມເພື່ອ ຄາດເດົາ ເນາະ. ເກັ່ງຫຼາຍຊິແຫຼະ. ເກັ່ງຫຼາຍຈ້ະ. ອ່ານຊ້າໆ ມີແລ້ວ. ຄູຕ້ອງແນ່ໃຈວ່ານັກຮຽນຕ້ອງເຫັນຮູບພາບ ແລະ ຕົວໜັງສືທຸກໜ້າ. ຄູຕ້ອງແນ່ໃຈວ່ານັກຮຽນເຫັນຮູບພາບ ແລະ ຕົວໜັງສືທຸກໜ້າ. ເກັ່ງຫຼາຍເນາະ. ຕອນນີ້ຫຼັງການອ່ານ ຫຼັງການອ່ານເທື່ອທີໜຶ່ງເນາະ. ໄປເນາະ. ຄູຖາມຄືນັກຮຽນຄົນລະຄົນເດ້ ຄູຖາມຄືນກ່ຽວກັບຕົວລະຄອນເນາະ ກ່ຽວກັບເລື່ອງໃນຕົວລະຄອນເນາະ. ຕົວລະຄອນໃນເລື່ອງເນາະ ວ່າມີຫຍັງແດ່ເນາະ. ເນາະ. ເດ້ ແມ່ນແລ້ວ ແມ່ນແລ້ວຫັ້ນ. ໂອ້ ມີເສີຍ ມີເສີຍ. ສຸດໄລນ້ອຍກັນແລ້ວເນາະ. ໃຫ້ນັກຮຽນເລົ່າຄື ໃຫ້ນັກຮຽນເລົ່າຄື ມີຢູ່ແລ້ວເນາະ. ເອົາ ເດີ ມີຢູ່ເນາະ. ຄືໃນຕອນເດົາ ເດົາໃນຕອນຕໍ່ໄປ. ຄູເດົາ ນັກຮຽນເດົາ. ວ້າຍ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ຍັງເນາະ ຕົວການເນາະ. ຖາມຄຳຖາມເພື່ອສະຫຼຸບ. ໃສ່ຄຳຖາມ. ໃສ່ ເປັນຫຍັງ ໃສ່ ຍ້ອນຫຍັງ ຍ້ອນຫຍັງ. ໃສ່ຄຳຖາມຫາເຫດຜົນ. ຕົບມືຊົມເຊີຍໃຫ້ຕົວເອງແດ່ເນາະ ບັດນີ້ເນາະ. ແມ່ນເນາະ ເນາະ ຖືວ່າເປັນອີກເນາະ ມາເບິ່ງຢູ່ໃນກ່ອນການອ່ານເນາະ ອັນນີ້ກໍຕ້ອງແມ່ນສະເໜີເນາະ ສະເໜີກ່ຽວກັບໜ້າປົກເລື່ອງເນາະ. ເຫັນບໍ່ລູກ ຊັ້ນ ບໍ່ໄດ້ຖາມພ້ອມ ບໍ່ມີເດ້ ບໍ່ມີ. ເນາະ ອັນນີ້ຄືໜ້າປົກເລື່ອງເນາະ ມັນກໍສະເໜີວ່າໃນໜ້າເລື່ອງເຮົານີ້ມີອີ່ຫຍັງແດ່ເນາະ ສົນທະນາ ເຂົາເຈົ້າອັດເນາະ ແລ້ວກໍເຮົາຈະຕັ້ງຄຳຖາມເພື່ອໃຫ້ເຂົາເຈົ້າ ທີ່ວ່າກ່ຽວຂ້ອງກັບຊີວິດປະຈຳວັນ ແບບວ່າ ເຮົາເຄີຍໄດ້ກິນບໍ່ ເຄີຍໄດ້ຈັບບໍ່ ເຄີຍໄດ້ຫາບໍ່ ເຄີຍມີບໍ່ ຫຍັງຕ່າງໆເນາະ. ໃຫ້ເຂົາເຈົ້າເລົ່າ ແລ້ວຕໍ່ໄປວ່າຫຍັງຊິເກີດຂຶ້ນເນາະ ໃນເລື່ອງຂ້າງໃນນີ້ເນາະ ຊິມີອີ່ຫຍັງເນາະ ມີລົດມີລາງບໍ່ ມີຍົນ ມີພາຫະນະຕ່າງໆບໍ່ ຫຍັງຕ່າງໆເນາະ. ອັນນີ້ເນາະ ຖາມກ່ຽວກັບໜ້າທຳອິດ ອັນນີ້ເຮົາກໍຊິຮູ້ວ່າຕົວໃດເປັນໜ້າທຳອິດເນາະ. ຖ້າເຮົາເຂົ້າໃຈ ອັນນີ້ຄືໜ້າປົກເນາະ ເນາະ ໜ້າທຳອິດ ຕົວນີ້ເນາະ ປະມານນີ້ເປັນທຳອິດ ເພາະວ່າມັນຍັງບໍ່ທັນໄດ້ມີ ຕອນນີ້ແມ່ນວ່າ ບໍ່ໄດ້ມີເນື້ອຫາຂອງເລື່ອງເນາະ ຍັງບໍ່ມີຊື່ເນາະ. ຖາມ ກໍຖາມວ່າ ຖາມງ່າຍໆເນາະ ວ່າມີຫຍັງເກີດຂຶ້ນຢູ່ໃນໜ້າທຳອິດນີ້ເນາະ. ແລ້ວຄັນແລ້ວເຮົາກໍແນະນຳຊື່ຜູ້ແຕ່ງ ແຕ່ວ່າຊື່ຜູ້ແຕ່ງອາດຊິຢູ່ໃນໜ້າທຳອິດເນາະ ຫຼືວ່າໃນໜ້າທ້າຍເນາະ ອາດຊິມີຊື່ຜູ້ແຕ່ງ ແລ້ວກໍຊື່ແບບຫຍັງຕ່າງໆເນາະ. ແຕ່ຄັນວ່າກໍແມ່ນເຮົາໄດ້ແນະນຳກ່ຽວກັບການສ້າງຄຳສັບໃໝ່ເນາະ. ໃນການສ້າງຄຳສັບໃໝ່ນີ້ ເຮົາອາດຊິເລືອກ ອາດຊິໄປຄົ້ນຄວ້າກ່ອນເນາະ ວ່າຕົວໃດຄິດວ່າເປັນຄຳສັບທີ່ນັກຮຽນເຮົາຍັງບໍ່ທັນໄດ້ຄຸ້ນເນາະ ໄດ້ຄຸ້ນເຄີຍກັບມັນ ແລ້ວກໍເຮົາຄິດເອງວ່າ ເຮົາເອງກໍຍັງຄິດຍາກເນາະ ຈັກສອງສາມຄຳສັບ ໃຫ້ເຂົາເຈົ້າໄດ້ຮູ້ຈັກກ່ອນເນາະ ເພື່ອງານໃນການເນາະ. ຕອນນີ້ ຕໍ່ມາເນາະ ໃນເວລາອ່ານເນາະ ອັນນີ້ກໍແນ່ນອນເນາະວ່າ ເຮົາຕ້ອງໃຫ້ແນ່ໃຈກ່ອນເນາະວ່າ ນັກຮຽນທຸກຄົນເນາະ ສາມາດເຫັນຮູບພາບເນາະ ເບິ່ງວ່າເຫັນບໍ່ ເຫັນຈະແຈ້ງ ໃນລະດັບໃດເນາະ ໃນລະດັບເນາະ. ແລ້ວກະເວລາເຮົາເລົ່າເນາະ ກໍຕ້ອງໃຫ້ແມ່ນ ເລົ່າຊ້າໆເນາະ ເລົ່າຊ້າໆ ຈະແຈ້ງເນາະ ບໍ່ໃຫ້ໄວເກີນໄປເນາະ ເພາະວ່າເປັນເດັກນ້ອຍເດ້ ຊ່ວງເຮົາ ປ.1 ເນາະ ປ.1 ປ.2 ເວລາເຮົາໃສ່ສຽງກໍຕ້ອງແມ່ນຈະແຈ້ງ ປະກອບກັບທ່າທາງເນາະ ເພາະວ່າຕ້ອງມີ ຕັ້ງຄຳຖາມໄປເນາະ ຄຳຖາມໄປ ຖາມເພື່ອໃຫ້ເຂົາເຈົ້າໄດ້ເດົາເນາະ ວ່າອີ່ຫຍັງຊິເກີດຂຶ້ນຕໍ່ໄປເນາະ. ອັນນີ້ກັນເນາະ ຫຼັງຈາກການອ່ານເທື່ອທີໜຶ່ງເນາະ ເຮົາກໍຖາມປະມານສອງສາມຄຳຖາມກ່ຽວກັບເຫດການເນາະ ເຫດການທີ່ເກີດຂຶ້ນໃນເລື່ອງຂອງເຮົາ ມັນແມ່ນຫຍັງ ແມ່ນໃຜເນາະ ແມ່ນຫຍັງ ໃສ່ຄຳຖາມພວກນີ້ເນາະ. ແຕ່ວ່າຖາມກ່ຽວກັບສ່ວນທີ່ສຳຄັນທຳອິດເນາະ ຂອງເລື່ອງ ແລ້ວກະກາງເລື່ອງ ແລ້ວກະຕອນທ້າຍຂອງເລື່ອງເນາະ. ມາໃສ່ຄຳຖາມຕົວນີ້ເນາະ ເປັນຫຍັງເຂົາເຈົ້າຈຶ່ງຄິດວ່າເປັນໄປເນາະ ເຮົາຈະໃສ່ຄຳຖາມຕົວນີ້ເນາະ. ຕໍ່ມາບັດນີ້ເຮົາສົນທະນາກັນເນາະ ອາຈານເນາະ ວ່າໃນເວລາອ່ານເລື່ອງທີສອງ ໂດຍທີ່ວ່າໃສ່ປຶ້ມຂໍ້ໃຫຍ່ເນາະ ເຮົາຄວນເຮັດຫຍັງແດ່ເນາະ ວ່າເຮົາຈະໄດ້ເຮັດອີ່ຫຍັງແດ່ເນາະ ເຮົາຈະໄດ້ເຮັດຫຍັງແດ່ໃນເວລາເຮົາອ່ານເລື່ອງທີສອງເນາະ. ຜູ້ໃດເນາະຊິເອົາກ່ອນເນາະ? ມັນ ເຮົາບໍ່ໄດ້ສາທິດ ເຮົາເອົາແຕ່ທຳມະດາ ຕ້ອງບອກຕອນສາທິດ ບອກວິທີ ແຕ່ວ່າເຮົາບໍ່ໄດ້ບອກວິທີນະ. ບໍ່ ດຽວໆ ໃນປົກກະຕິມັນຕ້ອງບອກວິທີນະ ນີ້ ຕ້ອງບອກວ່າວິທີເປີດເຮັດແນວໃດ ວິທີເປີດເຮັດແນວໃດ ຄູຊີ້ໄປແນວໃດ ສະແດງວ່າເພິ່ນຂາດຈຸດນີ້ໃຫ້ເຮົາ. ສະແດງວ່າພວກເຮົາຕ້ອງໄປຕື່ມນັ້ນນະ. ຄູຕ້ອງເຫັນເບິດທຸກໜ້າ ນັກຮຽນຕ້ອງເຫັນເບິດທຸກໜ້າ ເຫັນເບິດ ເຫັນຕົວໜັງສື. ເກັ່ງຫຼາຍອາຈານ. ກຸ່ມເຮົາເນາະ ກຸ່ມເຮົາເປັນສ່ວນໃດເນາະ? ຄູໄດ້ແນະນຳ ຄູໄດ້ແນະນຳໃຫ້ນັກຮຽນອ່ານພ້ອມກັບຄູ. ຄູໄດ້ແນະນຳໃຫ້ນັກຮຽນອ່ານພ້ອມ ພ້ອມກັບຄູ. ທີສອງຢ່າງເນາະ ໃຫ້ນັກຮຽນເບິ່ງເບິດ ໃຫ້ນັກຮຽນໄດ້ເບິ່ງຮູບເບິດທຸກຮູບ. ເປີດໜ້າທີ່ຄູບອກໃຫ້ນັກຮຽນເປີດແຕ່ລະ ໃຫ້ນັກຮຽນອ່ານຄຳສັບ ເອົາຕົວໃດເນາະ ສອງອັນນີ້ເນາະ. ເບິ່ງກັນເນາະ ເນາະ ເບິ່ງກັນເນາະ. ໂຕສຸດທ້າຍອາຈານຈົບແລ້ວ ໃຫ້ເຈີເນາະ ຢ່າງໜ້ອຍເນາະ ຊົມເຊີຍ ຊົມເຊີຍ ຂອບໃຈເນາະ ຂອບໃຈ ຮຽນຂອບໃຈໄວ້ກັນ. ອັນນີ້ແມ່ນຕອນກ້າວເນາະ ຕອນນີ້ ກ່ອນການອ່ານ ເຮົາບໍ່ໄດ້ຍິນນະ ໃນເວລາ ຢູ່ໃນຂັ້ນຕອນທີສອງນີ້ ເຮົາບໍ່ໄດ້ອ່ານຈາກອ່ານ ເຮົາຜ່ານໄປເບິດ ເຮົາຊິມີສັງແດ່ເນາະ. ຂັ້ນຕອນອ່ານຂອງ ເຮົາຈະມີຄຳຖາມມາແລກປ່ຽນກັບເຮົາວ່າ ເຮົາມີແຕ່ມາເປັນຫຍັງຄວາມແຕກຕ່າງ ເນາະ ກິດຈະກຳການອ່ານຂອງຄູເນາະ ເປັນຫຍັງເນາະ ຂັ້ນຕອນອ່ານຂອງຄູນີ້ນະ ເຮົາບໍ່ໄດ້ສະເໜີໃດ ອ່ານດັງໆ ກໍມາຖາມຊື່ໆ ເຮົາມາຕັ້ງຄຳຖາມຊື່ໆ ເພື່ອໃຫ້ນັກຮຽນໄດ້ອ່ານນຳຄູ ມີແຕ່ເອົາແຜ່ນມາຕິດແລ້ວເຮົາຖາມເລີຍ. ເພື່ອໃຫ້ນັກຮຽນ ກ່ອນສອນ ເວລາສອນ ຫຼັງສອນນີ້ບໍ່? ກຸ່ມເຮົາເນາະ ກຸ່ມເຮົາ ກຳລັງເບິ່ງ ເພື່ອໃຫ້ນັກຮຽນມ່ວນຊື່ນໃນການອ່ານ ເພື່ອໃຫ້ນັກຮຽນມ່ວນຊື່ນເນາະ ເກີດມີຄວາມມ່ວນຊື່ນ ຢາກອ່ານເນາະ ເນາະ ເຫັນໄດ້ອາຈານເນາະ. ມີຫຍັງອີກອາຈານເນາະ ທີ່ເຮົາເປັນຫຍັງເຮົາຈຶ່ງເຮັດເນາະ? ເພື່ອຝຶກແອບໃຫ້ນັກຮຽນມີຄວາມມັກຮັກໃນການອ່ານເນາະ. ຈາກຫຼັງທີ່ເຫັນສີໆເນາະ ຄືກັນເນາະ. ຍັງມີອາຈານທ່ານໃດອີກເນາະ ທີ່ ແລກປ່ຽນນຳກັນເອງເນາະ. ເພື່ອໃຫ້ນັກຮຽນມີຄວາມອິດສະຫຼະເສລີພາບໃນການອ່ານ. ເພື່ອໃຫ້ນັກຮຽນມີຄວາມອິດສະຫຼະເສລີພາບ ມີຄວາມຫຍັງກະ ປະຊາທິປະໄຕນີ້ກະ ເຮົາອ່ານບໍ່ໄດ້ຖືກບັງຄັບເດ້. ໂອເຄ ໄດ້ເນາະ ເນາະ ຄັນຊັ້ນ ສິ່ງທີ່ຄວນເຮັດອັນທີໜຶ່ງເນາະ ໃນການອ່ານຂອງຄູເນາະ ເອົາສິ່ງທີ່ຄວນເຮັດກ່ອນເນາະ ອາຈານເນາະ ສິ່ງທີ່ບໍ່ຄວນເຮັດ ອາຈານ ສິ່ງທີ່ບໍ່ຄວນເຮັດ ສິ່ງທີ່ບໍ່ຄວນເຮັດໃນການອ່ານຂອງຄູເນາະ ອັນທີໜຶ່ງເນາະ ແມ່ນຫຍັງເນາະ? ບໍ່ປະຕິເສດຄຳຕອບຂອງນັກຮຽນ. ບໍ່ໃຫ້ແນະນຳຄຳສັບຫຼາຍໂພດ. ຄຸນພໍ່ຊ່ວຍເນາະ. ບໍ່ໃຫ້ອ່ານເປັນຄຳ ບໍ່ໃຫ້ຊີ້ເປັນຄຳ. ບໍ່ໃຫ້ຊີ້ເປັນຄຳຈັ່ງຊີ້ເນາະ ຕ້ອງຊີ້ຈັ່ງຊີ້ແມ່ນບໍ່? ໂອເຄເນາະ. ຄູບໍ່ໃຫ້ອ່ານ ບໍ່ໃຫ້ອ່ານຄ່ອຍເນາະ. ເອົາພໍດີງາມເນາະ ໃຫ້ຄິດວ່າຊິອ່ານສູ່ໃຜຟັງ ກໍທັງໝົດບໍ່ຕ້ອງໄດ້ຍິນເນາະ. ໂອເຄ ບໍ່ຄວນອະທິບາຍຮູບພາບ ໃນເວລາອ່ານເນາະ. ຜູ້ຊ່ວຍເນາະ ຄຸນພໍ່ເນາະ ອັນນີ້ຄືວ່າຢາກຂໍງຽບໆເນາະ. ບໍ່ຄວນແມ່ນບໍ່? ບໍ່ຄວນ ບໍ່ຄວນ ມັນຊິໄດ້ຕອບ. ບໍ່ຄວນ ບໍ່ຄວນອ່ານໄວ. ໂອເຄ ອາຈານເນາະ ໄດ້ເນາະ. ບໍ່ຄວນເວົ້າ ບໍ່ຄວນເວົ້າເນາະ ຫຼາຍໂພດ. ບໍ່ຄວນເວົ້າເນາະ ຫຼາຍໂພດ. ຂອບໃຈເນາະ ເນາະ ເນາະ ສຳລັບກິດຈະກຳຂອງຂ້າພະເຈົ້າ ໄດ້ສິ້ນສຸດສ່ຳນີ້ເນາະ. ຂອບໃຈ.